ສະບາຍດີເນາະ, ມື້ນີ້ຊິມາອອກກຳລັງກາຍຢູ່ສະໜາມກິລາເນາະ, ເຂົາເຈົ້າອອກກຳລັງກາຍ ແລ້ວເຮົາກໍຢູ່ລ້າໆ ກໍບໍ່ສາມາດໃຫ້ກຳລັງ ລອງເບິ່ງເຂົາເຈົ້າຫຼິ້ນກິລາເນາະ. ມາອອກກຳລັງກາຍຊື່ເດີ ມາອອກກຳລັງກາຍ. ຊິຍ່າງທາງເດີ່ນກິລາ ມັນຄົນຫຼາຍເນາະ, ເຮົາຊິປ່ຽນບັນຍາກາດ, ເຮົາຊິຍ່າງເລາະຕາມອັນນ່າສາຍນ້ຳກອນ ບ່ອນອັນເຂົາເຈົ້າເຮັດອັນນ່າ ບ່ອນແຫຼ່ງທ່ອງທ່ຽວເນາະ ວ່າຊິຄັກສ່ຳໃດເນາະ. ຄືຂ້າງໃນກໍຄືເຮົາເບິ່ງໄປເມື່ອກີ້ເນາະ ມັນບໍ່ຢາກຄ່ອຍຄັກປານໃດເນາະ, ຊິປ່ຽນບັນຍາກາດ ຊິຍ່າງອອກໄປທາງນອກດີກວ່າເນາະ. ຊິພານ້ອງຊິຍ່າງອອກທາງນອກເນາະ, ຄືເຮົາຊິຍ່າງໄປທາງພຸ້ນ ເຮົາຊິຍ່າງໄປທາງພຸ້ນເອົາເນາະ. ອັນນີ້ມັນບໍ່ສະດວກປານໃດ, ເຮົາຊິຍ່າງເບິ່ງເລາະສາຍນ້ຳກໍ ຫຼັງຈາກນັ້ນເຮົາກໍຊິກັບໄປເຮືອນເລີຍເນາະ. ມື້ນີ້ ນີ້ແມ່ນສະໜາມກິລາ, ຊິຍ່າງໄປທາງພຸ້ນເລີຍ ໄປນີ້ເລີຍ. ຊິຍ່າງອອກໄປທາງນອກເລີຍເນາະ. ເຮົາຊິບໍ່ຍ່າງແຫຼະທາງເດີ່ນ, ເດີ່ນໃຫ້ເຂົາຫຼິ້ນກິລາມັນບໍ່ຄັກປານໃດ. ຊິຍ່າງອອກໄປ ສ່ຳເຮົາຊິໄປ ໄປເນາະ. ຮ້ອຍເຄຫະສະຖານ. ອັນນີ້ຈະເປັນສາຍນ້ຳກໍເນາະ, ສາຍນ້ຳກໍເປັນຂົວ ສະພານນ້ຳກໍເນາະ. ນີ້ ດຽວຊິພາ FC ໄປເບິ່ງວ່າ ບ່ອນນີ້ເປັນໂຮງກາລາ ບ່ອນທີ່ເຂົາມັກສະແດງສິລະປະ ນັກຟ້ອນ ງານກິດຈະກຳຕ່າງໆເນາະ. ໂກດັງບ່ອນນີ້ ນີ້ຊິພາໄປເບິ່ງນ້ຳກໍເນາະ. ບັນຍາກາດຍາມແລງ ນີ້ສາຍນ້ຳກໍ ໂອ້ໂຫ ອອນຊອນອີ່ຫຼີ ຄືຊິມີປາເນາະ. ນີ້ ນີ້ ຄົນຍ່າງ ເຫັນຢູ່ບໍ່ ຄົນຍ່າງນີ້. ພຸ້ນ ຄືຊິເທ່ຫຼາຍເນາະ. ຊິຍ່າງໄປນຳນ້ຳກໍພຸ້ນບໍ່? ໂອ້ໂຫ ວິວຄວາມງາມ. ອັນນີ້ແມ່ນທະນາຄານນະໂຍບາຍເນາະ. ອັນນີ້ທະນາຄານນະໂຍບາຍ. ອັນນີ້ໜ້າຈະເປັນສາຍນ້ຳກໍນະໂຍບາຍ. ຖືວ່າວິວສວຍສົດງົດງາມ. ຈັບໄປອ້າຍເດີ ມາເດີ ອອກກຳລັງກາຍນຳກັນເດີ. ວິວຖືວ່າງາມຫຼາຍເນາະ ວິວທຳມະຊາດຖືວ່າງາມຫຼາຍ ຕອນເປັນຕາມ່ວນອີ່ຫຼີ. ວັນນີ້ຊິພາ FC ມາຍ່າງຫຼິ້ນເນາະ ອອກກຳລັງກາຍ. ເພາະເມື່ອກີ້ພວກເຮົາກໍໄປພຸ້ນ ເຮົາໄປທາງໃນພຸ້ນເນາະ ເຮົາໄປຢູ່ໃນເດີ່ນເນາະ ແຕ່ວ່າບັນຍາກາດມັນບໍ່ຢາກຄັກປານໃດ ແຕ່ເຮົາມາທີ່ນີ້ມັນຊິດີກວ່າ. ເບິ່ງແຕ່ສາຍນ້ຳທຳມະຊາດ ອັນນັ້ນເປັນ ຟາກນັ້ນເປັນບ້ານເນາະ ເປັນບ້ານພຸ້ນ ເຮືອນເຂົາຢູ່ພຸ້ນ. ເບິ່ງ ໂອ້ ຄືວ່າອອນຊອນອີ່ຫຼີ ອອນຊອນອີ່ຫຼີເນາະ. ຖ້າຜູ້ໃດມາອຸດົມໄຊກໍສາມາດມາຍ່າງຫຼິ້ນໄດ້ເນາະ ຍ່າງຫຼິ້ນໄດ້. ອັນນີ້ເປັນສະໜາມກອບ ນີ້ມັນສະໜາມກອບເນາະ ອັນນັ້ນຈະເປັນສະໜາມເດີນກິລາແຂວງນະ. ອັນນີ້ກໍເປັນສະຖານທີ່ທາງທີ່ຄົນຍ່າງ ເບິ່ງກັບບັນຍາກາດເນາະ ບ້ານເຮົາ. ຍ່າງເອົາດົນພໍສົມຄວນແລ້ວນະ ຖືວ່າຍັງບໍ່ຮອດຈຸດໝາຍປາຍທາງທີ່ຊິກັບເທື່ອ. ສົງໄສເຮົາຊິຍ່າງລັດກັບບ້ານແລ້ວບາດນີ້. ພັກຜ່ອນໜ້ອຍໜຶ່ງເດີ. ບໍ່ອອກກຳລັງກາຍດົນເນາະ ມັນຈະເຮັດໃຫ້ຫຼິ້ນ. ໄປ ມາຍ່າງຕໍ່. ນີ້ກໍໃກ້ຊິມືດແລ້ວເນາະ ເຮົາກໍຊິຈົບວິດີໂອລົງສ່ຳນີ້ເນາະ ສຳລັບວິດີໂອການຍ່າງ ໄປຢູ່ຫັ້ນ. ເຮົາຄືຊິຍ່າງຕໍ່ ອັນນັ້ນເປັນຟາກນ້ຳກໍເນາະ. ອອນຊອນອີ່ຫຼີ. ຕາມນີ້ ເຂົາຊິເຮັດຕະຫຼາດກາງຄືນນີ້. ມື້ໜ້າເຂົາກໍເຮັດຕະຫຼາດ ເຮັດຂາຍເຄື່ອງຂາຍຂອງຕອນນີ້ຍາມກາງຄືນເອົາ. ເຮັດຄືແຄມຂອງພຸ້ນແຫຼະນີ້ນະ. ຍ່າງເດີ ຕອນນີ້ຍ່າງເປັນທີ່ເປັນທາງລະ. ຍ່າງກັນຫຼາຍຄົນ. ຢູ່ແຄມນ້ຳນີ້ຄືປູກຜັກພືດຫຼາຍ. ແມ່ນລະ. ຂ້າມນີ້ບໍ່? ຂ້າມນີ້. ຂ້າມນີ້ໄດ້ຕິ?